ຜູ້ຈັດການໂຄງການ BRT ຮຽກຮ້ອງໃຫ້ຜູ້ຂັບຂີ່ອົດທົນຮ່ວມກັນ, ການຂະຫຍາຍບ່າທາງຄືບໜ້າແລ້ວກວ່າ58%. ທ່ານ ຄຳແສງ ສີວົງໄຊ ຜູ້ຈັດການໂຄງການກໍ່ສ້າງທາງລົດເມດ່ວນ BRT ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 12 ມີນາ 2025 ວ່າ ການຂະຫຍາຍບ່າທາງຂອງໂຄງການກໍ່ສ້າງທາງລົດເມດ່ວນ BRT ແບ່ງອອກເປັນສາມໄລຍະຄື ໄລຍະທີ 1 ແຕ່ປະຕູໄຊຫາວົງວຽນ 450 ປີ, ໄລຍະທີ 2 ແຕ່ວົງວຽນ 450 ປີ ຫາໄຟແດງດົງໂດກ. ໃນຈຸດດັ່ງກ່າວ ສາມາດຂະຫຍາຍບ່າທາງສຳເລັດ ແລະ ໂຄງສ້າງ BRT ຖືວ່າມີຈຸດຂຶ້ນລົງຂອງສະຖານີຢູ່ທາງກາງທັງໝົດ 19 ຈຸດ, ກໍ່ສ້າງຮາກຖານສຳເລັດ 15 ຈຸດ, ຍັງເຫຼືອສີ່ຈຸດ. ສ່ວນໂຄງສ້າງດ້ານເທິງໄດ້ຕິດຕັ້ງຢູ່ເຈັດສະຖານີ, ມີໜຶ່ງສະຖານີໄດ້ສຳເລັດການກໍ່ສ້າງ 100%. ສຳລັບການຂະຫຍາຍບ່າທາງແມ່ນ 50 ຊັງຕີແມັດ ຫາ 3 ແມັດ. ຖ້າຈຸດທີ່ສະຖານີເປີດກວ້າງອອກ, ຈຸດນັ້ນຈະມີການຂະຫຍາຍບ່າທາງອອກ 3 ແມັດ. ຈຸດທີ່ມີເລນຕອນກາງກວ້າງ, ເຂດນັ້ນຈະຂະຫຍາຍ 50 ຊັງຕີແມັດ ຫາ 1 ແມັດ. ສຳລັບທາງຍ່າງຍັງມີຄືເກົ່າ, ຢ່າງໜ້ອຍ 1 ຫາ 1.5 ແມັດ. ໄລຍະທີ 3 ແຕ່ໂພນພະເນົາຫາສາມແຍກຄຳຮຸ່ງ ມະຫາວິທະຍາໄລແຫ່ງຊາດ, ເຊິ່ງປັດຈຸບັນໄດ້ສືບຕໍ່ຈັດຕັ້ງປະຕິບັດໃນໄລຍະທີ 3 ສຳເລັດຫຼາຍກວ່າ 58%, ຄວາມຍາວ 9 ກິໂລແມັດກວ່າ, ຄາດວ່າຈະໃຫ້ສຳເລັດພາຍໃນເດືອນກໍລະກົດປີນີ້. ເພື່ອຮັບປະກັນໃຫ້ການສັນຈອນໄປມາຂອງພາຫະນະຕ່າງໆ ມີຄວາມສະດວກສະບາຍທີ່ສຸດ, ເຖິງວ່າຈະພົບຄວາມຫຍຸ້ງຍາກຫຼາຍສົມຄວນໃນການຈັດຕັ້ງປະຕິບັດຕົວຈິງ, ເປັນຕົ້ນສິ່ງກີດຂວາງຕ່າງໆ ເຊັ່ນ ເສົາໄຟຟ້າ, ລະບົບສາຍໃຍແກ້ວຢູ່ພື້ນດິນ, ລວມເຖິງການສັນຈອນທີ່ໜາແໜ້ນໃນແຕ່ລະວັນ. ທ່ານ ຄຳແສງ ສີວົງໄຊ ຍັງຮຽກຮ້ອງເຖິງສັງຄົມ, ກໍຄືຜູ້ໃຊ້ຍານພາຫະນະໃນນະຄອນຫຼວງວຽງຈັນ ທີ່ສັນຈອນໄປມາຜ່ານບໍລິເວນຈຸດກໍ່ສ້າງ ໃຫ້ອົດທົນຮ່ວມກັນ, ມີສະຕິ ແລະ ເພີ່ມຄວາມລະມັດລະວັງໃນການຂັບຂີ່ຍານພາຫະນະ ເພື່ອຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນ. ຖ້າໂຄງການກໍ່ສ້າງທາງລົດເມດ່ວນ BRT ໄດ້ຮັບການຈັດຕັ້ງປະຕິບັດສຳເລັດຕາມແຜນການ, ຈະຊ່ວຍຫຼຸດຜ່ອນຄວາມແອອັດຂອງການສັນຈອນຢູ່ນະຄອນຫຼວງວຽງຈັນໃຫ້ດີຂຶ້ນກວ່າເກົ່າ.